ສະບາຍດີ ດົນແລ້ວເນາະທີ່ເຮົາບໍ່ໄດ້ລົງຄລິບ ເນື່ອງຈາກວ່າເຮົາກໍກັບມາແຕ່ພາກສະໜາມເນາະ ເຊິ່ງວ່າຕອນນີ້ຢູ່ນະຄອນຫຼວງວຽງຈັນນີ້ ອຸນຫະພູມຢູ່ທີ່ 26 ອົງສາເນາະ 26 ອົງສາ. ມື້ນີ້ເປັນວັນທີ 24 ເດືອນມີນາເນາະ 2025 ເຊິ່ງວ່າປັດຈຸບັນເຮົາກຳລັງຢູ່ໄຟແດງນະ ຕອນໜ້ານີ້ຄືຈະເປັນຫໍຄຳເນາະ ຫໍຄຳທຳນຽບປະທານປະເທດ. ຈຸດປະສົງຂອງເຮົາມື້ນີ້ຄືຈະໄປເຮັດວຽກເນາະ ເຮັດວຽກຕໍ່ພຸ້ນລະ ທາງໜອງໄຮ ທາງບ້ານດົງຄຳຊ້າງ ເຊິ່ງວ່າເຮົາຫາກະກຳລັງມາສົ່ງຄອບຄົວໄປເຮັດວຽກເນາະ ແລ້ວຈະມາຖ່າຍຄລິບເບິ່ງການເຄື່ອນໄຫວໃນນະຄອນຫຼວງຕອນເຊົ້າຂອງມື້ນີ້ ມັນຈະເປັນແນວໃດເນາະ ເພາະວ່າເວລານີ້ກໍ 7 ໂມງ 44 ນາທີ ຊຶ່ງເປັນຊ່ວງເວລາພະນັກງານກຳລັງໄປວຽກ ໄປວຽກໄປການກັນ. ນີ້ຢູ່ໄຟແດງມະໂຫສົດເນາະ ໂຮງໝໍມະໂຫສົດ. ເຮົາລ້ຽວຂວານີ້ຈະໄປທາງສຸກເສີນເນາະ ສຸກເສີນເປັນຕຶກເກົ່າເນາະ ແຕ່ວ່າປັດຈຸບັນນີ້ເຂົາຢຸດໃຫ້ບໍລິການແລ້ວເນາະ. ຖ້າວ່າທ່ານໃດທີ່ຈະມາໂຮງໝໍມະໂຫສົດ ມາສຸກເສີນ ປັດຈຸບັນນີ້ເຂົາເປີດນຳໃຊ້ຕຶກໃໝ່ເນາະ ຢູ່ທາງລຽບແຄມຂອງເດີ ຖ້າວ່າຜູ້ໃດຊິຂຶ້ນມາ ຫຼືວ່າກາຍໂຮງໝໍ ເອີຍ ກາຍຢູ່ຕໍ່ໜ້າເນາະ ຢູ່ຕໍ່ໜ້າຮ້ານຂາຍຢາໜູເຜືອກເນາະ ຮ້ານຂາຍຢາໜູເຜືອກ ເຊິ່ງວ່າເປັນອາຄານໃໝ່ ເຂົາເປີດໃໝ່ເນາະ ກໍສະຫວັດສະເຫວີຍດີເນາະ. ມັນເປັນອາຄານໃໝ່ແດ່ ພື້ນທີ່ທາງໜ້າມັນກໍກວ້າງໆກວ່າເນາະ ແຕ່ວ່າກໍບໍ່ແນ່ຕໍ່ໄປ ບໍ່ແນ່ໃຈວ່າຈະມີອັນໃດເພີ່ມເຕີມ ໂດຍສະເພາະຄືການເຈາະລົງເຈາະລາງບໍ ອີ່ຫຍັງຕ່າງໆ ຄ້າຂາຍເຄື່ອງຂອງຕ່າງໆ ບາງທີອາດຈະເຮັດໃຫ້ພື້ນທີ່ແອອັດເຂົ້າເນາະ. ແຕ່ວ່າປັດຈຸບັນນີ້ຄືກວ້າງຂວາງເນາະ ທາງໜ້ານີ້ບໍ່ມີຮົ້ວເລີຍເນາະ ເປີດໂປ່ງເປີດໂລ່ງເລີຍ. ໂອ້ ສະຫວັດສະເຫວີຍດີ. ຄືທາງໜ້າຂອງຂ້າພະເຈົ້ານີ້ຄືເສົາຫຼັກເມືອງ ຫຼືວ່າເສົາຫຼັກເມືອງ ບ່ອນ ນະວັດສີເມືອງນີ້ນະ ຫຼັກເມືອງຂອງວັດສີເມືອງເນາະ. ອັນນີ້ຈະເປັນຫຼັກເມືອງ ຫໍຫຼັກເມືອງ ຫໍຫຼັກເມືອງ. ນີ້ກຳຊ້າຍມືນີ້ກໍຈະເປັນວັດສີເມືອງ ທາງວັດສີເມືອງອັນນີ້ເນາະ ຫໍຫຼັກເມືອງ ວັດສີເມືອງ ບໍ່ໄກກັນເນາະ ປະມານ 40-50 ແມັດ ແຕ່ວ່າຢູ່ຄົນລະຟາກ ຢູ່ຄົນລະເບື້ອງກັນ. ເບິ່ງດູບັນຍາກາດຕອນເຊົ້າຈະເປັນແນວໃດ ລົດຊິຕິດບໍ່? ມີນ້ອງໆນັກຮຽນ ລູກໆຫຼານໆກຳລັງໄປໂຮງຮຽນກັນ. ອັນນີ້ເຂົາຈະເອີ້ນວ່າໄຟແດງທາດຂາວເນາະ ໄຟແດງທາດຂາວນີ້. ຖ້າເຮົາລ້ຽວກຳຂວານີ້ກໍຄືຈະອອກໄປທາງແຄມຂອງເນາະ ໄປທາງແຄມຂອງ ຈະອອກໄປທາງອັນນ່າ ໂຮງແຮມດອນຈັນພາເລດເນາະ ດອນຈັນພາເລດ. ລ້ຽວຊ້າຍນີ້ກໍຈະຕົກໄປໃສ່ອັນນ່າ ຖະໜົນຄູວຽງ ວົງວຽນຂອງຄູວຽງເນາະ ວົງວຽນຕົວທີໜຶ່ງ. ແຕ່ວ່າມື້ນີ້ເຮົາຈະແລ່ນຊື່ ແລ່ນຊື່ໄປເລີຍ ແລ່ນຊື່ອອກໄປ ຈະໄປສອດໃສ່ອັນຖະໜົນທ່າເຮືອເນາະ ຖະໜົນທ່າເຮືອ ແຖວຫຼັກ 4 ຫັ້ນແຫຼະ ໂຮງຮຽນລາວເຢຍລະມັນ ໄປຫຼັກ 4 ອອກໄປສາມແຍກຈີນາຍໂມ້ເນາະ. ຕອນນີ້ລົດຕິດຫຼາຍຢູ່ແຖວບ່ອນໂຮງຮຽນນານາຊາດບຶງຂະຫຍອງເນາະ. ວ່າເບິ່ງລົດຈອດ ໄອ້ສອງເລນນີ້ລົດຈອດເຕັມເລີຍເນາະ ທີ່ວ່າເຂົາເຈົ້າມາສົ່ງລູກໆມາໂຮງຮຽນ. ແຕ່ວ່າເຂດນີ້ ໃນຕອນເຊົ້ານີ້ ໃນເວລາຊ່ວງໂມງນີ້ ຄ່ອນຂ້າງຕິດແທ້ໆ. ອັນນີ້ເນາະ ໂຮງຮຽນນານາຊາດບຶງຂະຫຍອງ. ເຮົາມາຕັ້ງຈວຍຫຍັງກັ້ນທາງພ້ອມໆ ກໍເລີຍເຮັດໃຫ້ທາງແຄບລົງ ເຮັດໃຫ້ລົດຕິດນະ. ອັນນີ້ກໍຈະເປັນ ເອີ້ນວ່າໄຟແດງ ອັນນ່າ ໂຮງຮຽນລາວເຢຍລະມັນເນາະ. ຕົວນີ້ເອີ້ນໄຟແດງໂຮງຮຽນລາວເຢຍລະມັນ. ເບິ່ງລົດທາງກຳຊ້າຍມືນີ້ຍາວຢຽດ ອັນນີ້ເນາະ. ລົດຕິດຫຼາຍ. ຍາວຢຽດຕັ້ງແຕ່ໄຟແດງຍາວມາຮອດ ອັນນີ້ຂອງສູນລະບາດຫຼັກ 4 ຕິດຍາວເປັນກິໂລເລີຍນີ້ນະ ເປັນກິໂລແທ້ໆ. ແລ້ວກໍເອີ້ນຮ້ານອາຫານຫຼັກ 4 ທາງກຳຂວາມືຂອງຂ້າພະເຈົ້າ. ແຕ່ໄຟແດງ ຕອນນີ້ເຮົາມາຮອດວົງວຽນແລ້ວ ຮອດສາມແຍກຊິນາຍໂມ້. ສາມແຍກຊິນາຍໂມ້ ຊຶ່ງວ່າປະຕູໂຂງເຂົ້າໄປນັ້ນຈະເປັນວິທະຍາຄານເນາະ ປ້ອງກັນຊາດໄກສອນ ພົມວິຫານເນາະ ຊຶ່ງເປັນຄ້າຍທະຫານ ເປັນໂຮງຮຽນທະຫານເນາະ. ຈາກຫໍຄຳມາຮອດນີ້ເວລາປະມານ 59 ນາທີເນາະ ກໍລົດຖືວ່າບໍ່ຕິດປານໃດເນາະ ລົດກໍບໍ່ໄດ້ຫຼາຍປານໃດ. ນີ້ເຂົາຮ້ອງວ່າຫຼັກ 8 ເນາະ ຫຼັກ 8 ຫຼັກ 10. ແຖວສົມຫວັງນີ້ຫຼັກ 8 ຫຼັກ 10 ເນາະ. ແຖວອັນນີ້ຈະເປັນໂຮງງານຢາສູບລາວເນາະ ຢູ່ກຳຂວາມືຂອງຂ້າພະເຈົ້າ ກຳຊ້າຍມືເນາະ ໂຮງງານຢາສູບລາວຫຼັກ 8 ຫຼັກ 8 ບໍ່ ຫຼັກ 10 ນີ້ແຫຼະ ແທນທີ່ເອີ້ນກັນ. ເຈົ້າ ນີ້ຈະເປັນວົງວຽນຂອງໂຮງຮຽນໜອງໄຮເນາະ ຫາກະຕົບແຕ່ງນະ ຕົບແຕ່ງໂຕວົງວຽນນີ້ຫາກະແລ້ວເນາະ ແລ້ວກະແລ້ວດົນເຕີບແລ້ວ. ອັນນີ້ເປັນການຕົບແຕ່ງໃໝ່. ວົງວຽນໂຕນີ້ເປັນວົງວຽນທີ່ຂ້ອນຂ້າງໃຫຍ່ພໍສົມຄວນ ເປັນວົງວຽນໃຫຍ່ພໍສົມຄວນ ວົງວຽນນີ້. ຖ້າເຮົາແລ່ນຊື່ນີ້ກໍຈະອອກໄປທາງທ່ານາແລ້ງ ຫຼືໄປທາງທ່າເຮືອ ຮອດທ່າເຮືອພຸ້ນເນາະ. ແຕ່ວ່າເຮົາຊິອອກວົງວຽນໂຕນີ້ ນີ້ເຂົາເອີ້ນກັນວ່າວົງວຽນໜອງໄຮ ໜອງໄຮໂຕນີ້ແຫຼະ ໝູ່ບ້ານໜອງໄຮ. ແດດກຳລັງຂຶ້ນ ແຕ່ວ່າເບິ່ງອຸນຫະພູມທາງນອກນີ້ ຖ້າເບິ່ງອຸນຫະພູມຢູ່ໃນລົດນີ້ຍັງ 26 ອົງສາຢູ່ເນາະ ແຕ່ວ່າຕາເວັນຂຶ້ນແລ້ວ ແຕ່ວ່າອຸນຫະພູມນີ້ຍັງ 26 ອົງສາຢູ່. ໂອເຄ ຕອນນີ້ເຮົາມາຮອດໄຟແດງ ເຮົາຊິລ້ຽວຂວາ ນີ້ຄືຈະອອກໄປທາງດົງຄຳຊ້າງເນາະ. ໄອ້ໄຟແດງໂຕນີ້ເຂົາເອີ້ນວ່າໄຟແດງໜອງໄຮເນາະ ໄຟແດງໜອງໄຮ. ແຕ່ໄຟແດງໜອງໄຮຕອນນີ້ ເສັ້ນທາງນີ້ກໍເປັນທາງຄອນກຣີດທັງໝົດເນາະ ທີ່ເຂົ້າໄປຮອດດົງຄຳຊ້າງ ຫຼືວ່າດົງຄຳຊ້າງນີ້ຄືຈະມີວິທະຍາໄລຄູດົງຄຳຊ້າງ ແລ້ວກໍຈະມີທັງວິທະຍາໄລການເງິນ ການເງິນ ການທະນາຄານດົງຄຳຊ້າງກໍມີຄືກັນເນາະ. ໂອ້ ພໍດີແດດ ແດດສ່ອງ. ແຖວນີ້ກໍຈະມີຮ້ານບັນເທີງຫຼາຍຮ້ານເນາະ ຢູ່ແຖວໃກ້ນີ້ ມີຮ້ານບັນເທີງ ຮ້ານອາຫານ. ໂດຍສະເພາະຢູ່ທາງກຳຊ້າຍມືຂອງຂ້າພະເຈົ້ານີ້ ເຂົາເອີ້ນວ່າຮ້ານຕົ້ນເຄົ້າເນາະ ຖືວ່າຄ່ອນຂ້າງໂດ່ງດັງພໍສົມຄວນໃນຮ້ານອາຫານຕົ້ນເຄົ້າ. ຖ້າວ່າເຂົ້າໄປໃນໆ ກໍຈະມີຮ້ານອາຫານຫຍັງນະ ລັກສະນະເປັນເທັກເປັນບາເນາະ. ອັນນີ້ຈະເປັນຮ້ານກິນດື່ມ ເຂົາຕົກແຕ່ງໃໝ່ເນາະ ຮ້ານຕົ້ນເຄົ້າ. ອ້າວ ອັນນີ້ຈະເປັນໄຟແດງດົງຄຳຊ້າງ ແຖວບ້ານດົງຄຳຊ້າງ ບ້ານດົງຄຳຊ້າງ. ຖ້າເຮົາລ້ຽວຊ້າຍນີ້ກໍຈະໄປທາງໂຮງຮຽນວິທະຍາໄລຄູດົງຄຳຊ້າງເນາະ ວິທະຍາໄລຄູດົງຄຳຊ້າງ. ຖ້າລ້ຽວ ເອີຍ ຂໍໂທດ ລ້ຽວຊ້າຍຈະໄປວິທະຍາໄລການເງິນນະ ດົງຄຳຊ້າງ. ຖ້າລ້ຽວຂວາຈະຕົກໄປໂຮງຮຽນວິທະຍາໄລຄູເນາະ. ໂອເຄ ກໍຖືວ່າຈະເຂົ້າໄປເຖິງບ່ອນຂ້າພະເຈົ້າເຮັດວຽກແລ້ວ. ຂໍຂອບໃຈເນາະ ທຸກໆທ່ານທີ່ເຂົ້າ ຂົ້າມາເບິ່ງໃນຄລິບນີ້ເນາະ. ມີໂອກາດໜ້າຂ້າພະເຈົ້າຊິຖ່າຍຄລິບມາໃຫ້ເບິ່ງໃໝ່ເນາະ. ຕອນນີ້ຂ້າພະເຈົ້າຈະຮອດບ່ອນເຮັດວຽກລະ ເຂົ້າບ່ອນເຮັດວຽກລະເນາະ. ຈະເປັນທາງດິນແດງເດ້ ເຂົ້າໄປບ່ອນທຳງານ ບ່ອນເຮັດວຽກ ສົມຄວນເນາະ. ສຳລັບຄລິບນີ້ນະ ກໍຈະຂໍຈົບຄລິບໄວ້ເທົ່ານີ້ເນາະ. ຂໍຂອບໃຈຫຼາຍ.